ແບ່ງປັນຄວາມຮູ້ອີກເນາະ. ອັນນີ້ລົດເປັນ 60 ເນາະ ອັນນີ້ເຮົາເປັນລົດ 60 ແຕ່ວ່າລໍ້ນຳນີ້ລູກຫວ່ານມັກແຕກ ໄອ້ກ່ຽວໂຕນີ້ມັກຢາກລົ້ມອອກ ແຕ່ເຮົາມາດັດແປງເປັນກ່ຽວໃຫຍ່ ກ່ຽວໃຫຍ່ແລ້ວເຮົາກໍມາຂັນນັອດ ເຮົາກໍຊິແບບໝຸນໆໆເຂົ້າ ດັດແປງເອົາ ໃຊ້ງານໂອເຄເລີຍ ບໍ່ມີແຕກບາດນີ້ ແບບຂັບແບບໝັ້ນໃຈເລີຍ. ເຂົ້າມາແລກໆມັນຊິມີກ່ຽວ 14 ເນາະ ກ່ຽວເບີ 14 ນັອດນ້ອຍມັນຊິໝຸນ ສ່ວນມາກນີ້ມັນຊິຂາດບ່ອຍ ແລ້ວເຮົາແກ້ໄຂເນາະ ເຮົາແກ້ໄຂ ຖືວ່າ ຄືວ່າລົດນີ້ເປັນ 60 ເນາະ ເປັນລົດລຸ້ນ 60 ເຮົາມາແກ້ໄຂ ແກ້ໄຂເຮັດເປັນກ່ຽວໝຸນເລີຍ ແລ້ວກະມີຕົວລັອກນີ້ ເຊື່ອມ ກໍຊິ ມັນເປັນຊິມືດໆໜ້ອຍໜຶ່ງເນາະ ນີ້ ໂອເຄເລີຍ ລໍ້ນຳນີ້ ແຕ່ກ່ອນມັນຕົກ ຕົກດູ ວ່າຊັ້ນຊະ ກ່ຽວໄດ້ແປັບດຽວກໍວ່າຕົກ ກ່ຽວໄດ້ແປັບດຽວກໍວ່ານັອດຂາດເນາະ. ເຮົາຄິດໄດ້ ເຮົາກໍເລີຍມາດັດແປງເປັນໃສ່ກ່ຽວໃຫຍ່ນີ້ ກ່ຽວແບບໝຸນເຂົ້າ ແລ້ວກະລັອດຕະປູຂັດ ຫຼືວ່າເປັນເຫຼັກອີ່ຫຍັງຂັດໄວ້ກໍໄດ້ ແບບກ່ຽວແບບໝັ້ນໃຈເລີຍ ໃຊ້ງານຖືວ່າສຸດຍອດເນາະ. ນີ້ເຮົາດັດແປງເນາະ